ນີ້ແຫຼະພີ່ນ້ອງ ຊີວິດຄົນເຮົາໃຊ້ຊີວິດມັນແຕກຕ່າງເນາະ ຄວາມສຸກກໍຍ່ອມແຕກຕ່າງກັນໄປເນາະ ຄວາມສຸກຫຼືຄວາມທຸກມັນກໍແຕກຕ່າງກັນຢູ່ແລ້ວ ເພາະເຮົາໃຊ້ຊີວິດແຕກຕ່າງກັນ. ເພາະວ່າມີຄົນມາເວົ້າ ເຫັນແຕ່ພຽວເຮັດຄລິບເນາະ ຫາຢູ່ຫາກິນ ນູ້ນນີ້ນັ້ນ ກໍອີ່ຕົນຊາດເຈົ້າເດ້ ອັນທຸກຍາກລຳບາກ ມາຢູ່ນຳຂ້ອຍ ຂ້ອຍຊິລ້ຽງຊິເກືອເອົາ ບໍ່ໃຫ້ທຸກຍາກ. ຂ້ອຍຢາກຫົວເດ້ ບາງຄົນກໍບໍ່ເຂົ້າໃຈເນາະ ສິ່ງທີ່ເຮົາເຮັດນີ້ມັນຄືຄອນເທັນ ເຮົາເອົາມາເຮັດຄລິບ ຄອນເທັນສ້າງຈາກເລື່ອງຈິງຫັ້ນນະ ກໍຄືການຫາຢູ່ຫາກິນນີ້ ມັນເປັນຊີວິດສາວພຽວມາຕັ້ງແຕ່ໃດແລ້ວ ສາວພຽວເປັນຄົນມັກຫາຢູ່ຫາກິນ ຄົນອື່ນອາດຈະມອງວ່າສາວພຽວລຳບາກ ສາວພຽວກໍເຄີຍເວົ້າຫຼາຍເທື່ອແລ້ວແບບນີ້ ຄົນອື່ນອາດຈະມອງເຮົາວ່າເຮົາລຳບາກ ແຕ່ສຳລັບເຮົາຄືຄວາມສຸກ ພີ່ນ້ອງ ໄດ້ຫາຢູ່ຫາກິນ ໄດ້ເຮັດແບບນີ້ ກັບອີກຢ່າງກະ ສິ່ງທີ່ເຮົາເຮັດຢູ່ນີ້ກໍຄືຕ້ອງການເຮັດຄລິບ ເຂົ້າໃຈບໍ່ພີ່ນ້ອງ? ແຕ່ກະມັນກະເປັນຊີວິດຈິງສາວພຽວທີ່ເຮັດມາຕັ້ງແຕ່ນ້ອຍຈົນອັນເທົ່າປັດຈຸບັນແຫຼະ ຕອນຍັງນ້ອຍພໍ່ແມ່ກະພາຫາຢູ່ຫາກິນແບບນີ້ ແລະ ເປັນຄົນມັກຫາຢູ່ຫາກິນພ້ອມ ສາວພຽວນະເປັນຄົນລຸຍໆ ແບບບໍ່ຢ້ານຫ່ວງຜິວເສຍ ຫ່ວງຫຍັງຫັ້ນນະ ສາວພຽວເປັນຄົນມັກແບບນີ້ ເພາະເຮົາກໍເປັນຄົນບ້ານນອກເນາະ ພໍ່ແມ່ກໍປູກຝັງມາຈັ່ງຊີ້. ບາງຄົນກໍວ່າ ມາຢູ່ນຳອ້າຍຊະ ອ້າຍຊິບໍ່ໃຫ້ທຸກລຳບາກ ບໍ່ໃຫ້ລຳບາກແບບນັ້ນ. ຖາມກ່ອນ ອັນຄົນທີ່ມາເວົ້ານີ້ນັ້ນ ອັນ ຈັກມີເງິນມີທອງສ່ຳໃດຫັ້ນນະ ທີ່ຕ້ອງການລ້ຽງຂ້ອຍນີ້ນະ. ຂ້ອຍກໍບໍ່ຮູ້ ຈັກໜ້າຕາແບບໃດກໍບໍ່ເຫັນນະ ບາງເທື່ອກໍໄດ້ມາຄອມເມັນຫັ້ນກໍໄດ້ ຈັກເປັນໃຜມາແຕ່ໃສ. ບາງເທື່ອກໍ ແຕ່ກໍເຂົ້າໃຈຢູ່ດອກ ຄວາມຫວັງດີຫຼືຈັ່ງໃດກໍບໍ່ຮູ້ ກໍຂໍຂອບຄຸນຫັ້ນນະ ກໍບໍ່ໄດ້ອີ່ຫຍັງດອກ. ແຕ່ວ່າເຮົາກໍພັດມອງເປັນຄວາມສຸກ ແລະ ເປັນຊີວິດ ການດຳລົງຊີວິດເຮົາແບບນີ້. ຄົນອື່ນລະມອງວ່າເປັນຄວາມລຳບາກ ກໍແລ້ວແຕ່ເນາະພີ່ນ້ອງ ມຸມມອງຂອງແຕ່ລະຄົນບໍ່ຄືກັນ ກໍແລ້ວແຕ່ອັນນັ້ນນະ ເພາະວ່າເຮົາຊິຫ້າມຄວາມຄິດໃຜບໍ່ໄດ້ຄືວ່າແຫຼະ. ແຕ່ວ່າຕ້ອງເຂົ້າໃຈວ່າຈຸດປະສົງທີ່ເຮົາເຮັດແບບນີ້ກໍຄືຕ້ອງການໄດ້ຄລິບ ເຮົາຕ້ອງການຖ່າຍທອດອອກມາໃຫ້ພີ່ນ້ອງເຫັນວ່າຊີວິດເຮົາເປັນແນວນີ້ເດີ. ບໍ່ແມ່ນສ້າງພາບອີ່ຫຍັງ ບໍ່ແມ່ນຕັ້ງຈົງໃຈເຮັດເອົາ ແຕ່ວ່າຄວາມຈິງກໍເປັນແນວນີ້ຢູ່ແລ້ວ ຊີວິດສາວພຽວນະ ເປັນມາແຕ່ໃດ. ບໍ່ແມ່ນວ່າມາເຮັດຄລິບຈັ່ງເຮັດແບບນີ້ໃດ ມັນເປັນແນວນີ້ມາແຕ່ນ້ອຍແລ້ວ. ພຽງແຕ່ວ່າແຕ່ກ່ອນເຮົາບໍ່ໄດ້ຖ່າຍໃຫ້ເຫັນ ແຕ່ວ່າປັດຈຸບັນນີ້ສາວພຽວຫັນມາເຮັດຊ່ອງ ມາເຮັດອອນລາຍ ເຮົາກໍເລີຍໄດ້ເສີມກ້ອງເຂົ້າໄປຖ່າຍ ເພື່ອຖ່າຍທອດໃຫ້ພີ່ນ້ອງເຫັນວິຖີຊີວິດຫັ້ນ. ແລ້ວມັນກະດີ ແລ້ວກະໄດ້ຖ່າຍທອດໃຫ້ພີ່ນ້ອງເຫັນ ແລ້ວກະເຮົາກະໄດ້ຄລິບໄດ້ຫຍັງ ໄດ້ລາຍໄດ້ຈາກມັນ ເວົ້າງ່າຍໆຊະ. ແຕ່ກ່ອນ ຄືແຕ່ກ່ອນຕອນທີ່ເຮົາເຮັດຕອນຍັງນ້ອຍ ຕອນຕັ້ງແຕ່ໃດມາ ເຮົາບໍ່ໄດ້ມີກ້ອງມາຖ່າຍ ເວລາເຮົາໄປຫາຢູ່ຫາກິນ ເຮົາກໍໄດ້ແຕ່ໄປຫາຢູ່ຫາກິນ ເຮົາບໍ່ໄດ້ແບບວ່າໄດ້ຖ່າຍຄລິບ ໄດ້ຖ່າຍຫຍັງໃຫ້ພີ່ນ້ອງເຫັນຫັ້ນນະພີ່ນ້ອງ. ພໍເຮົາໄດ້ຖ່າຍຄລິບລົງໄປແລ້ວ ມັນສ້າງລາຍໄດ້ໃຫ້ເຮົາພ້ອມ ມັນໄດ້ປະໂຫຍດຢູ່ໃນຫັ້ນ ແລ້ວກໍໄດ້ແນວຢູ່ແນວກິນ ແລ້ວກໍມັນສ້າງລາຍໄດ້ໃຫ້ເຮົາ ມັນກໍດີບໍ່ວະພີ່ນ້ອງ? ດີເດ້ເນາະ. ຄູ່ມື້ນີ້ມັນກໍດີຈັ່ງຊັ້ນລະ ກັບອີກຢ່າງກໍໄດ້ ມັນກໍໄດ້ປະໂຫຍດ ກໍຄົນທີ່ເພິ່ນມັກເບິ່ງແບບນີ້ ເພິ່ນກໍໄດ້ເບິ່ງຫັ້ນເດ້ຊັ້ນນະພີ່ນ້ອງ. ຫັ້ນແຫຼະ ບໍ່ຕ້ອງວ່າມາອີ່ຕົນສົງສານຂ້ອຍດອກພີ່ນ້ອງ. ອັນນີ້ຊີວິດຂ້ອຍມັນເປັນແບບນີ້ຢູ່ແລ້ວ ອັນນີ້ຊີວິດທີ່ເປັນແບບນີ້ນະ ຂ້ອຍເລືອກເອງ ບໍ່ມີໃຜບັງຄັບດອກວ່າ ໂອ້ຍ ລຳບາກ. ຂ້ອຍຮູ້ໂຕເຈົ້າຂອງດີ ຖ້າວ່າລຳບາກ ຂ້ອຍກໍຈະບໍ່ຝືນໂຕເອງ ແມ່ນບໍ່ພີ່ນ້ອງ? ສິ່ງທີ່ຂ້ອຍເຮັດຢູ່ນີ້ ຂ້ອຍກໍເບິ່ງຢູ່ວ່າມັນລຳບາກບໍ່? ມັນກໍບໍ່ລຳບາກ. ເຮົາເຮັດໄປ ເຮົາໄດ້ຄວາມສຸກບໍ່? ມັນກໍຖືວ່າໄດ້ ມັນກໍໄດ້ຄວາມສຸກຢູ່ໃດ໋. ກໍເລີຍວ່າບໍ່ໄດ້ລຳບາກ. ອັນຊີວິດແບບນີ້ຄືຂ້ອຍມັກ ແລະ ຂ້ອຍເລືອກເອງເນາະ. ເພາະສະນັ້ນກະຕ້ອງເຂົ້າໃຈເນາະພີ່ນ້ອງວ່າ ຂ້ອຍມັກ ຂ້ອຍບໍ່ໄດ້ລຳບາກເດີພີ່ນ້ອງເດີ. ຢ່າວ່າ ໂອ້ຍ ລຳບາກແນວນັ້ນ. ກັບອີກຢ່າງກໍຄືວ່າແຫຼະ ເພິ່ນກະສ່ວນຫຼາຍຄົນກໍຈະເຫັນແບບວ່າຜູ້ຍິງເຂົາບໍ່ຄ່ອຍສູ້ຊີວິດຄືຂ້ອຍຫັ້ນນະ ເຂົາເຈົ້າກໍເຮັດຢູ່ນິດໆໜ້ອຍໆ ກໍບໍ່ໄດ້ສູ້ຊີວິດປານນີ້. ແຕ່ພຽວນະລຸຍແບບວ່າໜັກກວ່າແມ່ນຜູ້ຊາຍອີກ. ເຂົາເຈົ້າກໍເລີຍງົງວ່າ ລຸຍຄັກປານນີ້ນະ ເຈົ້າລຳບາກບໍ່? ເຂົາເຈົ້າກໍສົງໄສ ຄືວ່າແຫຼະ ສົງໄສວ່າເຈົ້າລຳບາກບໍ່? ນັ້ນແຫຼະ ກັບອີກຢ່າງກໍບໍ່ຕ້ອງອັນນັ້ນດອກ ກໍຄືວ່າແຫຼະ ຄືສາວພຽວວ່າແລກໆນະ ອັນໃຊ້ຊີວິດແຕກຕ່າງກັນ ຄວາມສຸກມັນກໍຍ່ອມແຕກຕ່າງຢູ່ແລ້ວເນາະພີ່ນ້ອງ. ແຕ່ຊີວິດແຕ່ລະຄົນມັນແຕກຕ່າງກັນຢູ່ແລ້ວ ຄວາມສຸກຂອງແຕ່ລະຄົນມັນກໍບໍ່ຄືກັນ. ຄວາມສຸກຂອງສາວພຽວກໍຄືແບບນີ້ແຫຼະ ໄດ້ຫາຢູ່ຫາກິນຕາມທົ່ງໄຮ່ທົ່ງນາ ແບບນີ້ແຫຼະ ສາວພຽວຮູ້ສຶກວ່າແບບນີ້ເຮົາກໍພໍໃຈແລ້ວຫັ້ນນະ ມັນກໍມີຄວາມສຸກແລ້ວ ກໍບໍ່ຕ້ອງເອົາອີ່ຫຍັງມາກມາຍກັບຊີວິດດອກພີ່ນ້ອງ. ຖ້າເຮົາພໍໃຈ ຢູ່ແບບໃດມັນກໍມີຄວາມສຸກຄືເກົ່າເນາະ. ກໍເພິ່ນວ່າມາກໍບໍ່ໄດ້ຕຳໜິ ກໍບໍ່ໄດ້ຕິດອກ. ເຂົາເຈົ້າກໍມຸມມອງແຕ່ລະຄົນຄິດບໍ່ຄືກັນກັບເຮົາ. ສາວພຽວກໍຄິດແບບວ່າຄືຄວາມສຸກ ເພິ່ນກໍຄິດວ່າຄືຄວາມລຳບາກຂອງສາວພຽວຫັ້ນແຫຼະ. ເອົ້າ ເວົ້າສູ່ກັນຟັງພີ່ນ້ອງເອີຍ ກໍຄືແບບນີ້ແຫຼະ ຊີວິດເຮົາກະ ແຕ່ລະຄົນມັນມັກບໍ່ຄືກັນ. ສາວພຽວມັກແບບນີ້ ກໍຄືວ່າມັກລຳບາກ. ແລ້ວພີ່ນ້ອງເຮົາກໍມາເວົ້າສູ່ກັນຟັງເນາະພີ່ນ້ອງ. ໃຜຫວັງດີຈັ່ງໃດກໍຂໍຂອບຄຸນເດີພີ່ນ້ອງ. ສາວພຽວກໍບໍ່ໄດ້ມາວ່າອີ່ຫຍັງດອກ ແຄ່ຢາກອະທິບາຍໃຫ້ຟັງວ່າຊີວິດເຮົາຕ້ອງການແບບນີ້ເນາະ ມັກແບບນີ້ ຄືວ່າຫັ້ນແຫຼະ. ຫັ້ນແຫຼະ ມື້ນີ້ກໍຂໍຕົວລາໄປກ່ອນເນາະພີ່ນ້ອງ ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ກໍ ບາຍບາຍ.